ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ຕຸລາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຕີ ໄຊໃຈ ກົມມະສິດ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາບັນດາກົມ, ຫ້ອງການ, ກອງ, ຕະຫຼອດຮອດນາຍທະຫານທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ນາຍທະຫານກົມໃຫຍ່ເສນາທິການກອງທັບ ພັກການເພື່ອກຽມຮັບບຳນານ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ໃນພາກທີ 3 ໝວດທີ 1 ມາດຕາ 33 ວ່າດ້ວຍອາຍຸກະສຽນຮັບບຳນານຂອງນາຍທະຫານ, ອີງຕາມການຄົ້ນຄວ້າ ແລະ ນຳສະເໜີຂອງກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດຕົກລົງອະນຸມັດໃຫ້ນາຍທະຫານພັກການເພື່ອກຽມຮັບບຳນານ ຈຳນວນເຈັດສະຫາຍຄື ພົນຈັດຕະວາ ທຽມ ຫອມຊະນະ ຫົວໜ້າກົມເຄມີສາດ, ພັນເອກ ສົມພຸດ ພີລາ ຫົວໜ້າກົມແຜນທີ່ກອງທັບ, ພັນເອກ ສາຍລົມ ໄຊຍະສຸກ ຮອງຫົວໜ້າກົມລົດຕາງຍານເກາະ, ພັນເອກ ບົວພາ ໄມພອນ ຮອງຫົວໜ້າກົມຊ່າງແສງ, ພັນເອກ ທອງສອນ ແກ້ວບົວທອງ ຫົວໜ້າການເມືອງກອງສຳຫຼວດວັດແທກແຜນທີ່ກອງທັບ, ພັນເອກ ສີບູນ ທຳມະວົງ ຫົວໜ້າການເມືອງກອງກິລາກອງທັບ ແລະ ພັນເອກ ພອນແກ້ວ ສຸລິວັນວົງສາ ຫົວໜ້າການທະຫານກອງຍິງປືນອາຊຽນ 199. ຜ່ານຂໍ້ຕົກລົງຍົກຍ້າຍແຕ່ງຕັ້ງໜ້າທີ່ໃໝ່ຄື ສະຫາຍ ພົນຈັດຕະວາ ສຸບັນ ພັນທະວີ ຫົວໜ້າກົມສື່ສານ ໄປຢູ່ບໍລິສັດລາວສະຕາໂທລະຄົມ ຫ້ອງວ່າການກະຊວງ, ພັນເອກ ພົງສຸລິຍາ ເພັງຄູນ ຫົວໜ້າກົມໂຮງຮຽນ ໄປຮັບໜ້າທີ່ໃໝ່ຢູ່ໂຮງຮຽນກໍ່ສ້າງນາຍສິບເຫຼົ່າຮົບທະຫານຮາບເລກ 1, ພັນເອກ ພູວຽງ ສອນສົມໃຈ ຫົວໜ້າກົມລົດຕາງຍານເກາະ ໄປຮັບໜ້າທີ່ໃໝ່ຢູ່ໂຮງຮຽນນາຍສິບເຫຼົ່າຮົບ, ພັນເອກ ພູເງິນ ພົມເມືອງ ຫົວໜ້າກົມອົບຮົມ ໄປຮັບໜ້າທີ່ໃໝ່ຢູ່ກົມໂຮງຮຽນ, ພັນເອກ ສີສະຫວັນ ພິມມະສອນ ຮອງກົມລົດຕາງຍານເກາະ ໄປຮັບໜ້າທີ່ໃໝ່ຢູ່ກອງພັນໃຫຍ່ 661, ພັນເອກ ພິມ ວິຈິດວົງສາ ຮອງຫົວໜ້າຫ້ອງການເມືອງກົມໃຫຍ່ເສນາ ໄປຮັບໜ້າທີ່ໃໝ່ຢູ່ກອງກິລາກອງທັບ ແລະ ພັນໂທ ລອນທອງ ສິງລືໄຊ ຮອງກົມປືນໃຫຍ່ໜ້າດິນ ໄປຮັບໜ້າທີ່ໃໝ່ຢູ່ກອງພັນໃຫຍ່ 619. ຜ່ານຂໍ້ຕົກລົງແຕ່ງຕັ້ງໜ້າທີ່ໃຫ້ນາຍທະຫານຢູ່ກົມໃຫຍ່ເສນາທິການກອງທັບລະອຽດຄື ສະຫາຍພັນເອກ ພູເງິນ ພົມເມືອງ ເປັນຫົວໜ້າກົມໂຮງຮຽນ, ພັນເອກ ຄຳຜາຍ ອ້ວນວິໄລ ເປັນຫົວໜ້າກົມອົບຮົມ, ພັນເອກ ພູວຽງ ຈັນທະວົງ ເປັນຫົວໜ້າກົມສື່ສານ, ພັນເອກ ສຸດໃຈ ດວງໃຈ ເປັນຫົວໜ້າກົມແຜນທີ່ກອງທັບ, ພັນເອກ ຄຳສະຫວັດ ໄຊຍະລາດ ເປັນຫົວໜ້າກົມເຄມີສາດ, ພັນເອກ ບຸນໄທ ຄຳມະນີວົງ ເປັນຮັກສາການຫົວໜ້າກົມປືນໃຫຍ່ໜ້າດິນ, ພັນເອກ ບຸນປອນ ລົມພະຈັນ ເປັນຮັກສາການຫົວໜ້າກົມລົດຕາງຍານເກາະ, ພັນເອກ ຄຳຈັນ ແສນມະນີ ເປັນຮອງຫົວໜ້າກົມລົດຕາງຍານເກາະ, ພັນໂທ ຄອນສະຫວັນ ແກ້ວຄຳພອນ ເປັນຮອງຫົວໜ້າກົມອົບຮົມ, ພັນໂທ ຄຳຜາຍ ຄຳປັນຍາ ເປັນຮອງຫົວໜ້າກົມປືນໃຫຍ່ໜ້າດິນ, ພັນໂທ ສົມທອງ ຈັນທະວົງ ເປັນຮອງຫົວໜ້າກົມທະຫານທ້ອງຖິ່ນ, ພັນເອກ ພິມ ວິຈິດວົງສາ ເປັນຫົວໜ້າການເມືອງກອງກິລາກອງທັບ, ພັນໂທ ບຸນທັນ ພະສະຫວັດ ເປັນຫົວໜ້າການເມືອງໂຮງຮຽນເຫຼົ່າຮົບຊ່າງແສງ, ພັນໂທ ອະນຸສັກ ພົມວົງສາ ເປັນຫົວໜ້າການທະຫານໂຮງຮຽນເຫຼົ່າຮົບຊ່າງແສງ, ພັນໂທ ບຸນຍົກ ນັນໂສພາ ເປັນຮອງຫົວໜ້າການເມືອງ ທັງເປັນຫົວໜ້າພະແນກການເມືອງໂຮງງານແຜນທີ່ກອງທັບ, ພັນໂທ ບຸນກອງ ສີວົງຊຳ ເປັນຮອງຫົວໜ້າສູນຮັບຜິດຊອບວຽກງານເຕັກນິກ ທັງເປັນຫົວໜ້າພະແນກເຕັກນິກສູນ 523 ແລະ ພັນໂທ ສີພັດ ນິນສົມພັນ ເປັນຮອງຫົວໜ້າສູນຮັບຜິດຊອບວຽກງານພະລາທິການ ທັງເປັນຫົວໜ້າພະແນກພະລາທິການສູນ 523. ຜ່ານຂໍ້ຕົກລົງແຕ່ງຕັ້ງຂັ້ນຫົວໜ້າຂະແໜງຂອງໂຮງຮຽນເຫຼົ່າຮົບຊ່າງແສງ 506. ພ້ອມນັ້ນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍທະຫານຢູ່ກົມໃຫຍ່ເສນາທິການກອງທັບ, ເລື່ອນຊັ້ນເລື່ອນທຽບຊັ້ນຮ້ອຍເອກຂຶ້ນຊັ້ນພັນຕີຈຳນວນ 55 ສະຫາຍ, ຮ້ອຍໂທຂຶ້ນຊັ້ນຮ້ອຍເອກ 83 ສະຫາຍ, ຮ້ອຍຕີຂຶ້ນຊັ້ນຮ້ອຍໂທ 32 ສະຫາຍ ແລະ ວາທີຂຶ້ນຊັ້ນຮ້ອຍຕີ 16 ສະຫາຍ.